ໂອ້ ໂຕແລກມາແລ້ວ ມາແລ້ວ ກັບລອງ ກັບລອງ ນີ້ ນີ້ພີ່ນ້ອງ ນົກຄໍແດງ ແມ່ນລຽບຮ້ອຍພີ່ນ້ອງ ບໍ່ເຫຼືອພີ່ນ້ອງ ນີ້ ໄປ ກັບເຫຼັກເຮົາເອົາແລ້ວ ແຕ້ມທີສອງມາແລ້ວ ກັບເຫຼັກ ກັບເຫຼັກ ໄດ້ເລື່ອງຢູ່ ກັບເຫຼັກມາແລ້ວ ນີ້ ກັບເຫຼັກເຮົາ ແຕ້ມທີສອງ. ເອົາ ສະບາຍດີພີ່ນ້ອງ ບ່າວຈັນເຂົ້າມາປ່າເດີ ມາຕໍ່ນົກ ແລ້ວກໍມາໃສ່ກັບນົກ ກັບລອງຫັ້ນລະ ກັບລອງກັບເຫຼັກເດີ ປະສົມປະສານກັນພີ່ນ້ອງເອີຍ. ດຽວນີ້ຈະພາພີ່ນ້ອງໄປຢາມ ແຕ່ວ່າໃສ່ໝົດແລ້ວ ແລ້ວກໍຕໍ່ນົກກໍຕໍ່ແລ້ວພີ່ນ້ອງ ແຕ່ວ່າດຽວນີ້ຈະພາພີ່ນ້ອງໄປຢາມກ່ອນພີ່ນ້ອງ ຢາມແລ້ວກໍເລີຍຈະອອກມາເຮືອນເລີຍ ຈະຢາມກັບລອງຫັ້ນ ຂຶ້ນໄປກັບເຫຼັກກັບລອງຫັ້ນ ຈະຖືກຫຼືບໍ່ຖືກ ໄປເບິ່ງຕິດຕາມຮັບຊົມນຳກັນເລີຍ ໄປ. ໄປພີ່ນ້ອງ ຊີວິດສາຍຫາຢູ່ຫາກິນກໍຈະປະມານນີ້ແຫຼະພີ່ນ້ອງເນາະ ຢາມລົງໄປເລີຍ ຊິໝານບໍ່? ໂອ້ ໂຕແລກມາແລ້ວ ມາແລ້ວ ກັບລອງ ກັບລອງ ນີ້ ນີ້ພີ່ນ້ອງ ນົກຄໍແດງ ແມ່ນລຽບຮ້ອຍພີ່ນ້ອງ ບໍ່ເຫຼືອພີ່ນ້ອງ ນີ້ ຍັງໄງ ປົດກ່ອນ ລຽບຮ້ອຍ ເຮີ້ຍ ຍັງອຸ່ນໆຢູ່ພີ່ນ້ອງ ມາແລ້ວ ມາແລ້ວ ນີ້ ເກັບ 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 ພີ່ນ້ອງ ຈະໃສ່ຕໍ່ເດີ ໄປພີ່ນ້ອງ ບ່າວຈັນຈະພາພີ່ນ້ອງຍ່າງໄປກ່ອນ ເບິ່ງໄປ ໂຕໃດຖືກຈຶ່ງຈະຖ່າຍ ໂຕໃດບໍ່ຖືກຊິບໍ່ຖ່າຍເດີ ໄປ ໄປນຳກັນເລີຍພີ່ນ້ອງ. ມັນຂ້າມອັນນະ ພູໜ່ວຍນີ້ໄດ໋ນະ ຄົນລະຟາກໄດ໋ ຟາກທາງນີ້ກໍບ່າວຈັນກໍໃສ່ ແລ້ວກໍຟາກໄປທາງນັ້ນໄດ໋ ໄປ. ກັບເຫຼັກເຮົາເອົາແລ້ວ ແຕ້ມທີສອງມາແລ້ວ ກັບເຫຼັກ ກັບເຫຼັກ ໄດ້ເລື່ອງຢູ່ ກັບເຫຼັກມາແລ້ວ ນີ້ ກັບເຫຼັກເຮົາ ແຕ້ມທີສອງ ໝານໆ ໝານໆ ໄປຕໍ່ພີ່ນ້ອງ ຈະມີແຕ້ມສາມແຕ້ມສີ່ບໍ່? ເຮົາກໍໄດ້ສອງແຕ້ມລະ. ໂອ້ ຫຼັງນີ້ລັນບໍ່ຕິດພີ່ນ້ອງ. ໂອ້ ນີ້ກໍໜ້າຈະໝົດແປງ ຫຼັງນີ້ກໍລັນແລ້ວນີ້ ບໍ່ຖືກພີ່ນ້ອງ. ໂອ້ຍ ໄປເອົາ ໄປເບິ່ງຫຼັງນີ້ກ່ອນເນາະ. ຫຼັງນັ້ນບໍ່? ໂອ້ ຫຼັງນີ້ບໍ່ລັນ. ເບິ່ງຫຼັງນີ້ດູ ລັນບໍ່? ໂອ້ ບໍ່ລັນ ບໍ່ລັນ ພີ່ນ້ອງ ສອງຫຼັງນີ້ຍັງບໍ່ລັນ ນີ້ຍັງຢູ່ໄວ້ພີ່ນ້ອງ. ເອົາ ພີ່ນ້ອງ ສຳລັບຜົນງານຕອນເຊົ້ານີ້ໄດ້ສອງແຕ້ມເດີ ນົກຖືກກັບໂຕໜຶ່ງ ຖືກລອງໂຕໜຶ່ງ ນີ້ ນີ້ພີ່ນ້ອງ ກໍໄດ້ປີ້ງຢູ່ເນາະ ປະມານນີ້ແຫຼະພີ່ນ້ອງ ສອງໂຕ ແລ້ວກໍຕອນສວາຍຈຶ່ງຈະພາພີ່ນ້ອງມາຢາມອີກພີ່ນ້ອງ ກໍບໍ່ຮູ້ວ່າ 12 ໂມງ 1 ໂມງ 2 ໂມງກໍວ່າໄປເນາະພີ່ນ້ອງເນາະ ເບິ່ງເອົາແຕ່ເວລາຖ່າຍແລ້ວກໍຈະອອກໄປ ເພາະຈັນຈະກັບບ້ານກັບເຮືອນກ່ອນພີ່ນ້ອງເອີຍ. ຊ່ວງນີ້ກໍເປັນນ້ຳມັນຂາດເດ້ ໂອ້ ນ້ຳມັນຂາດແຄນພີ່ນ້ອງ ໄປທາງໃດກໍຫຍຸ້ງຍາກລຳບາກ. ເອົ້າ ພົບກັນຕອນມາຢາມອີກເທື່ອໜຶ່ງ. ພາພີ່ນ້ອງມາເຂົ້າຢາມຫ້ຽວກ່ອນບັດນີ້ນະ ພີ່ນ້ອງເອີຍ ຊິໝານຫຼືບໍ່ໝານ ກໍລຸ້ນຕິດຕາມຮັບຊົມນຳກັນເລີຍ. ໄປ ເອີຍ ຈະໄດ້ພໍໄດ້ຕື່ມກັນບໍ່? ໂອ້ຍ ບໍ່ລັນຊ້ຳພີ່ນ້ອງ ຍັງກາງຢູ່ນີ້. ອ້າວ ບໍ່ມີນົກບໍ່? ໄປໃສນໍ ນົກກໍໄດ້ ເອີຍ ນີ້ ຍັງກາງຊື່ໆຢູ່ພີ່ນ້ອງ. ຂໍອະນຸຍາດເກັບກ່ອນເດີ. ລອງເຈັດຫຼັງກັບເຫຼັກເຈັດ ລອງ 10 ຫຼັງກັບເຫຼັກເຈັດຫຼັງ ເຈັດອັນນັ້ນຊິຖືກຢູ່ບໍ່ນີ້? ກັບເຫຼັກກໍບໍ່ລັນ. ໂອ້ ຢູ່ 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 ໂອ້ຍ ໝົດແດງສົ້ມຂຶ້ນແລ້ວ. ເຮົາຈະຢາມຂຶ້ນໄປທາງນີ້ກ່ອນ ທາງນີ້ມັນຈະຂັ້ນພູໄດ໋ພີ່ນ້ອງນີ້. ແລ້ວກໍຂະຫຍາມທາງນີ້ອອກມາແລ້ວຈຶ່ງເຂົ້າໄປທາງນັ້ນເນາະ. ໄປ ເຂົ້າໄປເບິ່ງ ເອີ ສອງຫຼັງແລ້ວ ມິດຊິລີ. ຫຼັງນີ້ກໍ ໂອ້ ຫຼັງນີ້ກໍບໍ່ລັນຊ້ຳ ກັບເຫຼັກຍັງຢູ່ຄືເກົ່າ. ໂອ້ ນົກໄປໃສວະພີ່ນ້ອງເອີຍ. ສາມຫຼັງແລ້ວ ຍັງມິດຢູ່ເລີຍ. ນົກກຳລັງຟັກໄຂ່ບໍ່? ນົກຟັກໄຂ່. ຫຼັງໜຶ່ງກະຢູ່ພີ້ນກະ ແຕ່ນັ້ນກະບໍ່ຖືກເລີຍ ກັບເຫຼັກກັນກະຢູ່ຄືເກົ່າ. ໂອ້ຍ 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 ນີ້ ໂອ້ຍ ເຫຍື່ອກະຍັງດີຢູ່ພີ່ນ້ອງ ຍັງເຕັງຢັບໆໆຢູ່. ນັ້ນ ມັນກໍຍັງບໍ່ໄດ້ຕາຍ. ຄ່ອຍໆຍ່າງຍາມໄປພີ່ນ້ອງເອີຍ. ໂອ້ຍ ກັບເຫຼັກກະຍາມສາມອັນແລ້ວ. ນີ້ ລອງອັນນີ້ກໍບໍ່ຖືກ. ເອີຍ ເອີຍ ນົກໄປໃສວະ? ນົກນະ ນັ້ນ ຍາມກັບເຫຼັກສາມ ລອງສອງ ບໍ່ຖືກພີ່ນ້ອງ ລັ່ນກ່ອນ. ຢູ່ທີ່ລັ່ນກັບປັບ ນີ້ ແບບນີ້ເດ້. ພະຍາຍາມຂຶ້ນໄປ ພະຍາຍາມຂຶ້ນໄປ ໄດ້ກໍເອົາ ບໍ່ໄດ້ກໍບໍ່ຊ່າງວ່າລະພີ່ນ້ອງເອີຍ. ໂອ້ຍ ສີ່ຫ້າຫົກຫຼັງແລ້ວ ບໍ່ຖືກ. ຫັ້ນ ຫຼັງນີ້ລອງ ຫຼັງນີ້ກໍບໍ່ລັ່ນຊ້ຳນີ້. ໂອ້ຍ ນົກໄປໃສນໍ? ນັ້ນ ຫຼັງນີ້ກໍຍັງຢູ່ຊື່ໆ. ນົກກົດນົກຫຍັງກໍບໍ່ໄດ້ຍິນສຽງຮ້ອງວອນໆວຽນໆ. ຕອນເຊົ້າຢູ່ນີ້ນະ ຕອນເຊົ້າຢູ່ນີ້ຖືກຢູ່ ເກັບແລ້ວ ແຕ່ວ່າດຽວນີ້ມາບໍ່ລັ່ນອີກແລ້ວ. ກັບເຫຼັກຍັງຢູ່ຄືເກົ່າ. ນັ້ນ ດ້ວງກໍຍັງມີດີຢູ່ໄດ໋ພີ່ນ້ອງ ຍັງດີ້ນແດວໆໆຢູ່. ໂອ້ ໄປ ໂອ້ ເຈັດແປດຫຼັງແລ້ວ ຍັງບໍ່ມີ. ມື້ເຊົ້ານະໃສ່ຢູ່ຫັ້ນ ແຕ່ມົດຂຶ້ນຫຼາຍໂພດ ແລ້ວຍ້າຍແລ້ວ. ເອົາມາທາງນີ້ ຢູ່ນີ້ສາມຫຼັງ ສາມຫຼັງສຸດທ້າຍຢູ່ແຖວນີ້ ຈະໝານບໍ່ໜຶ່ງຕົວນະ. ນັ້ນ ຫຼັງນັ້ນກໍບໍ່ລັ່ນ. ອໍ ເບິ່ງໄປຫຼັງນີ້ດູ ຫຼັງນີ້ກໍບໍ່ລັ່ນ. ໂອ້ຍ ບໍ່ລັ່ນ ແຕ່ວ່າແມງຫັ້ນນະ ກະປອມຂຶ້ນ ນັ້ນ ແມງກະປອມ. ໂອ້ຍ ນັ້ນ ຍັງດີ້ນດຽວໆຢູ່. ນົກກົດກໍບໍ່ເອົາເວີຍ ໄປທາງໃດໝົດບໍ່ຮູ້ລະພີ່ນ້ອງເອີຍ ຍັງຢູ່. ໂອ້ຍ ແບບນີ້ນະບໍ່ເປັນຕາມາໃສ່ພີ່ນ້ອງເອີຍ ບໍ່ໄດ້ ບໍ່ໄດ້ ໝານ. ນັ້ນ ຫຼັງນີ້ກໍຍັງບໍ່ລັ່ນນີ້ ຍັງກາງຢູ່. ເຊີຍ ແຕ່ຢ່າເຢີໝົດລະ. ເອົ້າ ແມ່ນຫຍັງມາຕອດມັນຫວາ? ຄືກໍເຫຍື່ອບໍ່ມີລະ ມັນຊິແມ່ນມົດກິນພີ່ນ້ອງເອີຍ. ພີ່ນ້ອງ ຟາກກົງກັນຂ້າມທາງນີ້ບໍ່ຖືກຈັກໂຕເລີຍ ລະບໍ່ລັ່ນອີກພີ່ນ້ອງ. ໄປ ຈະພາພີ່ນ້ອງໄປເບິ່ງຟາກກົງກັນຂ້າມທາງນັ້ນກ່ອນພີ່ນ້ອງເອີຍ. ຈັກຈະໝານຫຼືບໍ່ໝານກໍ ໂອ້ຍ ບໍ່ເປັນຕາມາໃສ່ແບບນີ້ນະ ບໍ່ໝານລະພີ່ນ້ອງ. ໂອ້ຍ ນົກກົດກໍບໍ່ໄດ້ຍິນສຽງຮ້ອງອອກໆແອະໆ ເປັນກຸກໆກາກໆ ກໍບໍ່ໄດ້ຍິນເລີຍ. ໄປເບິ່ງທາງພຸ້ນກ່ອນ ຈະໝານກໍໝານ ບໍ່ໝານກໍເກັບມາຫຼາຍຫຼັງແລ້ວພີ່ນ້ອງ ຍັງເປັນແມ່ນປະມານກັບຫ້າຫົກຫຼັງນີ້ລະ. ໄປ ໃສ່ຢູ່ນອກທາງນີ້ກໍສອງສາມຫຼັງ. ໂອ້ ບໍ່ເຫັນລັ່ນຫຍັງຫວາ. ເອີຍ ໂອ້ ລັ່ນຢູ່ສູ. ໂອ້ຍ ເອີຍ ແມ່ນແມງອັນນີ້ມັນເອົາອີກແລ້ວນີ້. ຮູນະ ແມງອັນນີ້ນະ ຈະແມ່ນຮູຂອງເພິ່ນບໍ່? ອອກມາຕັບເລີຍ. ຍັງມີຫຼັງໜຶ່ງຢູ່ນອກທາງນີ້ນະ. ອັນນີ້ກໍໃສ່ໄວ້ເສັ້ນທາງ ບໍ່ແມ່ນງູຄວາຍຢຽບໝົດແລ້ວບໍ? ກາງຢູ່ເສັ້ນທາງນີ້ ຍັງຢູ່ຄືເກົ່າເດ້. ໂອ້ຍ ກັດ ບໍ່ໝານແລ້ວ ບໍ່ໝານແລ້ວຫັ້ນ ເຢີໝົດລະພີ່ນ້ອງ ໝົດ. ສະແດງວ່າມົດກິນເນາະ. ວ່າເອົາ ຄັນນີ້ກໍຂີດສໍຂາວຢ່າງຄັກແນ່ເລີຍນີ້. ໂອ້ຍ ບໍ່ໄດ້ ບໍ່ໄດ້ພີ່ນ້ອງ ຂີ້ຮ້າຍຫຼາຍ ຢາມກັບຈົນໝົດລະ ບໍ່ໄດ້ຈັກໂຕຊ້ຳ. ຕາຍໂກ ແບບນີ້ກໍເປັນ ບໍ່ເປັນຕາມາໃສ່ ບໍ່ເປັນຕາມາໃສ່ພີ່ນ້ອງ. ນົກບໍ່ວອນນະ ນົກແບບວ່າມີເຫຍື່ອກິນບໍ່ ຈັ່ງໃດວະ? ຫຼັງນີ້ກໍບໍ່ລັ່ນ ຫຼັງອັນນ່າ ທໍ່ PVC ຂອງອາຈານກໍຍັງກາງເສີຍ ນີ້ ເອດຢູ່. ທໍ່ PVC ກໍບໍ່ລັ່ນ. ນີ້ ຢ່າ ບໍ່ເປັນຫຍັງລະ ນີ້ເດີ. ສົມນຳໜ້າ. ຫາງນີ້ກໍບໍ່ລັນ. ສ່ວນຫຼາຍເຂົາມາຕັດໄມ້ນະພີ່ນ້ອງ ຕັດໄມ້ແລ້ວກໍນົກບໍ່ກ້າລົງນະ. ໄປພີ່ນ້ອງເອີຍ ຍັງເຫຼືອກັບສອງຫຼັງສາມຫຼັງ. ໂອ້ຍ ເມື່ອຍ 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 ເມື່ອຍ. ແບບນີ້ກໍບໍ່ເປັນຕາດີມາແລ້ວພີ່ນ້ອງເອີຍ ບໍ່ມານີ້ເນາະ. ຫຼັງນັ້ນກໍບໍ່ລັນ ເຫັນບໍ່? ເບິ່ງກໍຄືຊິມີນົກມາຖືກຢູ່ ແຕ່ກໍບໍ່ມີນົກຫຍັງມາຖືກພີ່ນ້ອງ. ນັ້ນ ພໍດີຄົນມາ ມັນກໍລັນປັບເລີຍ. ໂອ້ ຖ້າແຕ່ນົກບໍ່ຕອດວ່າຊັ້ນຊະ ນົກບໍ່ສັບ ຄັນສັບກໍລຽບຮ້ອຍ. ເຄຍຂຶ້ນ ໝົດແລ້ວ. ໄປ ມີແຕ່ຊອກຫາຕໍ່ນົກເອົາພີ່ນ້ອງເອີຍ. ຄັນໄດ້ກິນກໍໄດ້ກິນ ບໍ່ໄດ້ກິນກໍບໍ່ເປັນຫຍັງ. ມື້ເຊົ້າຢູ່ຫັ້ນນີ້ຖືກໂຕໜຶ່ງ ມື້ເຊົ້າ ຕອນເຊົ້າ ຕອນເຊົ້າໆຫັ້ນນະ ແຕ່ດຽວນີ້ບໍ່ຖືກແລ້ວ. ດຽວນີ້ຍັງກາງຄືເກົ່າຢູ່ ໝົດຂຶ້ນລະບາດນີ້ນະນີ້. ຍັງກັບອັນນ່າ ໃສ່ເຫຍື່ອຂຽດໂຕດຽວ ຢູ່ເທິງນີ້ແຫຼະ ຢາມກັບຈົນໝົດລະ. ໃສ່ເຫຍື່ອຂຽດເຮົາຕໍ່ໄວ້ ເລີຖິ້ມໄວ້ຊື່ໆ. ໂອ້ ແລ້ວລະ ແລ້ວລະ ແລ້ວລະ. ອັນນັ້ນກໍຍັງຢູ່ຄືເກົ່າລະນີ້ ກັບເຫຍື່ອ ໃສ່ເຫຍື່ອຂຽດອັນນັ້ນນະ ເລີຕໍ່ຢູ່ນີ້ ແລ້ວກໍເລີຖິ້ມຢູ່ນີ້ເລີຍພີ່ນ້ອງນະ. ບໍ່ມີຫຍັງເກີດຂຶ້ນ ມີແຕ່ມົດມາຂຶ້ນຊື່ ເຫັນບໍ່? ມົດມາກິນຂຽດໝົດລະ. ພີ່ນ້ອງເອີຍ ມາ ຊິເຮັດແນວໃດບາດນີ້? ໂອ້ຍ ຍອມພີ່ນ້ອງ ໃສ່ກັບ 17 18 ຫຼັງ ຢາມຮອບຕອນແລກນີ້ນະບໍ່ຖືກເລີຍ. ເອີຍ ກັບເຮົາ ກັບເຫຼັກເບິ່ງກ່ອນ ກັບເຫຼັກກະ ເອີຍ ບໍ່ໄດ້. ໂອ້ຍ ສອງຫຼັງ ສີ່ຫຼັງ ຫົກຫຼັງ ແປດຫຼັງຖືກ. ນີ້ ໃສ່ແປດຫຼັງ ກະທີ່ແທ້ກະເຈັດຫຼັງລະ ໃສ່ເຫຍື່ອຂຽດຖິ້ມໄວ້ຢູ່ນີ້ໂຕໜຶ່ງ. ໂອ້ຍ ຍອມລະນະ. ມານີ້ ເບິ່ງລອງກ່ອນພີ່ນ້ອງ ຕ້ອງໄດ້ເຊັກເບິ່ງກ່ອນ ຄົບບໍ່ ຄົບຫຼືບໍ່ຄົບ. ສອງ ສອງ ສີ່ ຫົກ ແປດ 10 ກະຖືວ່າຄົບ. ຍອມ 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 ຄົບ. ມາສະຫຼຸບລວມໜ້ອຍແມ່ນ ໄດ້ແຕ່ຕອນເຊົ້າອັນສອງຕົວແຫຼະພີ່ນ້ອງເອີຍ. ໂອ້ຍ ໂອ້ຍ ບ່ອນນີ້ກະບ່າວຈັນກະບໍ່ເຄີຍມາຈັກເທື່ອດອກພີ່ນ້ອງເອີຍ ປ່ານີ້ກະ ແຕ່ວ່ານົກກົດກະມີຫຼາຍຢູ່ ແຕ່ວ່າຕໍ່ບໍ່ເຂົ້າພີ່ນ້ອງ. ແຕ່ວ່າຕາມ FC ເຂົາເຈົ້າເວົ້າມານະວ່າ ຊ່ວງນີ້ນະ ຊ່ວງທີ່ວ່າມັນໄຂ່ ກຳລັງອອກໄຂ່ ເຝົ້າລູກເຝົ້າໄຂ່ນະ ນົກບໍ່ເຂົ້າວ່າຊັ້ນລະນີ້. ໄດ້ແຕ່ສອງໂຕຕອນເຊົ້າເບິດລະພີ່ນ້ອງເອີຍ. ນີ້ລະ ເຮັດແນວໃດບາດນີ້ ສອງໂຕນີ້ ຊິປີ້ງຫຼືຊິລາບ ຫຼືວ່າຊິກ້ອຍ? ໂອ້ຍ ຍອມແລ້ວພີ່ນ້ອງເອີຍ ບໍ່ເປັນຕາມາໃສ່ເນາະພີ່ນ້ອງເນາະ. ກະບໍ່ເປັນຫຍັງພີ່ນ້ອງ ຫາກິນຫາຢູ່ກະໝານກະເອົາ ບໍ່ໝານກະບໍ່ເປັນຫຍັງ. ເອົ້າ ສຳລັບຄລິບນີ້ກະຂໍຝາກໄວ້ພຽງສ່ຳນີ້ກ່ອນພີ່ນ້ອງ ພົບກັນໃນໂອກາດໜ້າ ຫຼືວ່າຄລິບໜ້າເນາະ. ມີແຕ່ວ່າໄປຕໍ່ເອົາເທົ່ານັ້ນພີ່ນ້ອງ ພີ່ນ້ອງ ຄັນເຂົ້າກະເອົາ ບໍ່ເຂົ້າລະກະຢ່າເທົ່ານັ້ນນະ. ແຕ່ວ່າຖາມ FC ນະວ່າ ເດືອນ 12 ເດືອນ 1 ເດືອນ 2 ເດືອນ 3 ເດືອນ 4 ນີ້ນະ ຕໍ່ນີ້ນົກກົດນີ້ຍັງເຂົ້າຢູ່ວ່າຊັ້ນ. ແຕ່ວ່າບ່າວຈັນມາຕໍ່ນີ້ຫຼາຍເທື່ອ ແຕ່ວ່າຍັງບໍ່ໄດ້ເລີຍ ຫາກະຕໍ່ນົກກົດມາໄດ້ເຂົ້າແຕ່ສອງເທື່ອປະມານນີ້ລະ ກະຈະລອງໄປຕໍ່ອີກເບິ່ງມາເນາະ. ເອົາ ຂໍຂອບໃຈ ຈະກັບເຮືອນກ່ອນບາດນີ້ນະ ບໍ່ໝານພີ່ນ້ອງ ຍອມ. ພໍ້ກັນໃໝ່ໃນຄລິບຕໍ່ໄປເອີຍ. ສຳລັບຄລິບນີ້ກະບາຍບາຍ ຝາກ FC ແດ່ພີ່ນ້ອງ. ໂອ້ ຍອມ ໄປ.